ະບາຍດີເນາະ, ມື້ນີ້ເຮົາຊິພາມາເວົ້າກ່ຽວກັບຄຳຂວັນວັນຄູເນາະ, ເພາະວ່າມື້ນີ້ກໍກາຍເປັນຄູມາແລ້ວ, ເພາະວ່າຊິອັດມື້ວານນີ້ກະບໍ່ມີເວລາເນາະ. ເຮົາຊິມາເວົ້າຄືກ່ຽວກັບກອນວັນຄູເນາະ. ອັນນີ້ກໍເປັນກອນແລກທີ່ຂ້ອຍແຕ່ງໃນຊີວິດເນາະ, ກະແນວໃດກະຊ່ວຍຮັບຟັງນຳໆເນາະ. ຖ້າມັນບໍ່ມ່ວນແນວໃດກະຂໍໃຫ້ຄອມເມັນໄດ້ດ້ານລ່າງຄລິບນີ້ເລີຍນະຄັບ. ເທົ່າທີ່ຂ້ອຍຈື່ເນາະ, ຄູຍອມລຳບາກບໍ່ເຂັນຄ້ານວ່າແນວໃດ, ຖ້າລູກສິດໄດ້ຕອບແທນຄຸນຈະສຸຂີ. ຄູທີ່ດີຕ້ອງສົ່ງສິດໃຫ້ເຖິງພັງ, ສິດທີ່ດີຕ້ອງຕັ້ງໃຈໃຫ້ເຖິງພັນ. ແລ້ວກະແນວໃດຕໍ່? ມີຫຼືຈົນທຸກຄົນແສນສານານ, ເປັນຜົນງານນຳເຂົ້າໃນຊີວິດ. ທຸກໆຄົນຕ້ອງຄິດໃຫ້ລອບຄອບ, ບຸນຄຸນຄູບໍ່ມີສິ່ງປຽບໄດ້, ຈາລຶກໄວ້ໃນປະຫວັດສາດລາວ. ກະສ່ຳນີ້ເນາະ, ກະແຕ່ງໄດ້ສ່ຳນີ້ອີ່ຫຼີ, ສຸດໆກະສ່ຳນີ້ເນາະ, ກະແຕ່ງຫຼາຍກວ່ານີ້ກະບໍ່ໄດ້ແລ້ວ. ກະນີ້ກະເປັນກອນອັນແລກທີ່ແຕ່ງໂດຍມືໂຕເອງ 90% ເນາະ. ແນວໃດກໍຂໍຝາກທ່ານຜູ້ຊົມນຳເນາະ. ຊ່ວງນີ້ຂໍລາໄປກ່ອນ, ສະບາຍດີ.